ຖືວ່າໂຈນມາປຸ້ນຫົວໃຈ ໄປນັ່ງແປະໝູ່ຈັບໝູ່ບ່າຍ ຈັບຕີນຈັບມືກັນຢູ່. ແນວນີ້ແຮງເຕັກແລ້ວນີ້ ແຮງຂະໜາດແລ້ວນີ້ ເຮືອນນີ້ໄກກັບລົດນີ້. ອັນນີ້ເຮືອນນ້ອງໝວຍນະພີ່ນ້ອງ ເຮືອນນ້ອງໝວຍ ນ້ອງຫວຍ ຄົນດຽວກັນ ເປີດເຄື່ອງໄຟ ອັນສຽງກະທຶກຢູ່. ໂອ້ຍ ມັນຕຳໃຈຂ້ອຍຕຶກ ມັນມີແຕ່ແນວຄິດ. ໂດຍ ງານໝັ້ນນ້ອງໝວຍ ນ້ອງຫວຍ ປາໂທ້ ເບີ 88 ແລ້ວນະ. ທີ່ລະນຶກນ້ອງຫວຍເອົາໃຫ້ ທີ່ລະນຶກຂອງເມຍເກົ່າ ນ້ອງໝວຍ ຂອງຂວັນຊິ້ນສຸດທ້າຍ. ໂອ້ ຄິດຄືນຫຼັງຄືຊິບໍ່ໄດ້ປະກັນ. ໂດຍ ບັດມາເປັນແນວນີ້. ສະບາຍດີ ສະຫວັດດີທຸກຄົນ. ຕອນນີ້ບ່າວລັດຢູ່ທີ່ກາງທາງເຂົ້າໝູ່ບ້ານຂອງພໍ່ຕູ້ປືນແກັບ ພີ່ນ້ອງເອີຍ. ສະພາບຝົນຕົກ ຝົນຕົກຝົນລິນ ບໍ່ມີມື້ເວັ້ນວ່າງເລີຍພີ່ນ້ອງເອີຍ. ຢູ່ຫວ່າງນີ້ມີທົ່ງໄຮ່ທົ່ງນາໄດ໋ ຄັກວ່າ ທຳມະຊາດບ່ອນນີ້. ຈອດພັກລົດຊົ່ວຄາວພີ່ນ້ອງ. ໂອ້ ທົ່ງນາຄັກເລີຍ. ນີ້ສອງຟາກຂ້າງທາງນີ້ມີແຕ່ທົ່ງນາເດ້ ແຕ່ວ່າບ່ອນນີ້ນີ້ຂີ້ດິນຂີ້ໂຄນໄຫຼມາເຕັມເລີຍ ຝົນລິນໜັກເລີຍ. ເສັ້ນທາງພີ່ນ້ອງ ເບິ່ງໄວ້ຫັ້ນ ມະຫັນຕະໄພສຸດໆເລີຍ ຜະຈົນໄພສຸດໆ. ນີ້ເຮົາກໍຊິໃຊ້ຄວາມອົດທົນພະຍາຍາມບຸກບືນໄປ. ມື້ນີ້ກໍໄດ້ອັນ ອີ່ຫຍັງ ບະໝີ່ນີ້ ໜຶ່ງແກັດ ໜຶ່ງແຟັກ ໜຶ່ງແກັດນັ້ນແຫຼະ ໄປຝາກໄວ້ຕອນພໍ່ຕູ້ບຸນແກັບເນາະ. ບໍ່ຮູ້ວ່າເພິ່ນເປັນຈັ່ງໃດເນາະ ບໍ່ໄດ້ເຂົ້າມາຈອບເພິ່ນ. ອົກຫັກທັງສາມເມຍເອົາຜົວປະເບິດ ເມຍເກົ່າທັງສາມຄົນເອົາຜົວປະເບິດແລ້ວ. ສຸດທ້າຍບໍ່ເຫຼືອໃຜອີ່ຫຼີອີ່ຫຼໍ ດຽວນີ້ນະ ບໍ່ເຫຼືອໃຜຈິງໆ ນອກຈາກລາວຈະໄປຫາຈີບເອົາຜູ້ສາວຄົນໃໝ່ ພີ່ນ້ອງເອີຍ. ກໍອີ່ຕົນສົງສານລາວຢູ່ໄດ໋ ພໍ່ຕູ້ບຸນແກັບເນາະ. ຕອນນີ້ກໍຢູ່ຜູ້ດຽວແຫຼະ ກາງເວັນກໍໄດ້ແຕ່ລູກສາວນ້ອຍໆ ອາຍຸປະມານ 6 ປີແຫຼະ ອາຍຸປະມານ 6 ປີ ລູກສາວເພິ່ນມາຈອບ ມາຫຼິ້ນນຳກາງເວັນ ກາງຄືນ ແລ້ວກໍນອນຜູ້ດຽວ ປ່ຽວກາຍແຫຼະທຸກຄົນເອີຍ. ໄປ ເຮົາເດີນທາງເຂົ້າໝູ່ບ້ານເພິ່ນເລີຍ. ໂອ້ໂທ້ ມັນຊິລອດຈະບໍ່ຂຶ້ນພູໂຕນີ້? ໜ້າຈະລອດລະເວີຍ ບໍ່ລອດກໍຕ້ອງລອດເນາະ. ຄ່ອຍໄປແຫຼະ ທຸລັກທຸເລກໍຊ່າງ ຄ່ອຍບືນໄປນີ້ລະ. ຄັນບໍ່ເຂົ້າໄປກະ ຊ່ວງນີ້ກໍບໍ່ຄ່ອຍມີຄົນເຂົ້າເລີຍ ເພິ່ນກໍຊິເຫງົາຊິງ່ວມ ພໍ່ຕູ້ບຸນແກັບນະ. ບັນດາຢູທູບເບີຫຼາຍໆຄົນ ບໍ່ມີໃຜເຂົ້າໄປຫາເພິ່ນຈັກຄົນເລີຍຊ່ວງນີ້ ເພາະວ່າຫົນທາງມັນລຳບາກພີ່ນ້ອງເອີຍ ຄືເຫັນນີ້ລະນີ້. ຝົນລິນ ໂອ້ ກວ່າໄດ້ 2 ທິດ ເປັນເດືອນແລ້ວພີ່ນ້ອງເອີຍ ເປັນເດືອນແລ້ວຝົນລິນນີ້ ຈົນເທົ່າທຸກມື້ນີ້ເນາະ. ແຕ່ມັນບໍ່ແຫ້ງປານໃດ ລິນຢູ່ມື້ນີ້ກະ ແຕ່ບໍ່ແຫ້ງປານໃດ ກໍຄືທີ່ເຫັນແລ້ວນີ້ສະພາບ. ໄປເຈີກັບເພິ່ນຢູ່ໝູ່ບ້ານແຫຼະ ຍັງອີກບໍ່ໄກປານໃດ ກໍຊິຮອດລະ. ມາຮອດຈຸດນີ້ ພໍດີເຈີເພິ່ນສ້ອມແປງເສັ້ນທາງ ຂະໜາດເລີຍເສັ້ນທາງບ້ານເຮົາເນາະ. ໂຫດຂະໜາດ ບ່ອນນີ້ກໍພໍແລ້ວ ບໍ່ທຳມະດາ. ອ້າວ ມາຮອດແລ້ວບັດນີ້ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍແລ້ວ ບ້ານພໍ່ຕູ້ບຸນແກັບເນາະ. ໂອ້ ດັງໄຟເຮັດຫຍັງເດ້ ຄວັນກຸ້ມໆຢູ່. ຮອດແລ້ວ ເຮັດຫຍັງເດ້ ເຮັດຫຍັງເດ້. ໂອ້ຍ ຝົນກໍຕົກມາອີກແລ້ວບັດນີ້ນະ ຕົກມາອີກແລ້ວ ຕົກມາອີກແລ້ວ. ໂອ້ຍ ສະບາຍດີພໍ່ຕູ້. ເຈົ້າ ເຈົ້າ ສະບາຍດີ. ໂອ້ ເຮັດຫຍັງ? ໂອ້ຍ ກົ້ມເງີຍກົ້ມເງີຍນີ້ ຕົ້ມໝາກຜັກໝາກໂຕນ ບໍ່ມີແນວກິນເລີຍ. ຕົ້ມໝາກຜັກເນາະ. ໝາກຜັກ. ໂອ້ ຄວັນກຸ້ມໆເນາະ ອາຫານທຳມະຊາດເນາະ. ໃຊ່ ເລັດປູກເອົາເລີຍ ຕົວປູກນີ້ແຫຼະ. ໂດຍ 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 ໂອ້ ເປັນສອງໜ່ວຍໜຶ່ງ ເອົາລະໜ່ວຍໜຶ່ງ ມັນຢາກແລ້ວມັນຫິວເດ້ ບໍ່ມີ. ໂດຍ ໂດຍ ເອົາ ເໜັບໄມ້ ໄມ້ກິໂລກົດ ອາຫານທຳມະຊາດ ບ້ານປ່າ. ເອົາ ວ່າກັນ. ໂດຍ ໂດຍ ເອົາ ແຕ່ຊິພົດນີ້. ໂອ້ ອຶດຂອງກິນແລ້ວ ໄປໃສກໍບໍ່ໄດ້ນີ້. ໂດຍ ຝົນລິນພິລຶກນີ້ເນາະ. ເດືອນໜຶ່ງ ເດືອນປາຍແລ້ວເດ້. ພໍແຕ່ຊ່ຳນີ້ ພໍແຕ່ປຽກນີ້. ໂດຍ ເຮັດຫຍັງບໍ່ໄດ້. ເດືອນປາຍແລ້ວໄດ໋ນີ້ໄດ໋. ເດືອນປາຍແລ້ວ. ໂອ້ ຍາມມັນບໍ່ຮູ້ ມີແຕ່ວ່າກິນກັບແຈ່ວ ພໍມັນແລ້ວເຂົ້າແລ້ວນ້ຳພໍ. ໂດຍ ໂອ້ ມັນບໍ່ມີຂອງກິນເດ້. ໂດຍ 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 ຄົນແລ້ວນີ້ ເອົາໃຫ້ແມ່ເຖົ້າເຄິ່ງໜຶ່ງຊະນີ້. ໃຫ້ໃສ? ນີ້. ໂອ້ ຄົນແລ້ວເນາະ ກຳລັງຕົ້ມເນາະ. ຈ້ຳແຈ່ວ. ເຫັນທ່ານໝໍຄົນໜຶ່ງ ຫຼືວ່າດັອກເຕີທ່ານໜຶ່ງຢູ່ສະຫວັນນະເຂດ. ຄັນມີກະດູກ ແກງໃສ່ກະດູກກໍຄັກ ເຂົ້າຕຳລາ ຕຳໂຕນ ເຂົ້າເບືອ ຕຳເຂົ້າເບືອໃສ່ອີກ. ຕຳແຫຼະ. ຕຳເຂົ້າເບືອໃສ່ອີກເນາະ. ເມືອເລັກໆນ້ອຍໆ. ໂດຍ ກໍໃສ່ກະດູກໝູ ກະດູກງົວນີ້ບໍ່ປານໃດ ກະດູກໝູມັນມັນນີ້. ໂດຍ ແຕ່ມັນບໍ່ມີ ເຮັດແນວໃດກິນນີ້. ໂດຍ ສອງໜ່ວຍເນາະ ພໍໄດ້ກິນແຕ່ໃດ ໄປໃສບໍ່ໄດ້. ພຸ້ນລູກສາວກໍຢາກມາເດ້. ໂດຍ ແມ່ກໍໄປແລ້ວ. ໄປໃສແມ່ນະ? ອ້າວ ຂ້າມຝັ່ງນັ້ນແຫຼະ. ໄປເມືອງໄທຫວາ? ໂອ້ ໄປແລ້ວສາວຫວຍເນາະ. ໄປແລ້ວ ຜົວມັນບໍ່ໄດ້ໄປພຸ້ນ. ໂອ້ ໄປເມືອງໄທລຽບຮ້ອຍ. ຫາເງິນພຸ້ນແຫຼະ ເດືອນ 4 ພຸ້ນແຫຼະ. ໂອ້ ເດືອນ 4 ແຕ່ງງານເຂົາ. ອໍ ໄປຫາເງິນແຕ່ງງານເນາະ. ຈັ່ງວ່າ ໂອ້ຍ ໄປຫາເງິນແຕ່ງງານແຫຼະ ສູ່ຄົນສູ່ແຕ່ງເອົາກັນໄດ໋ ດຽວນີ້ສະໄໝນີ້ໄດ໋. ແຕ່ຊິວ່າແຕ່ໃຫ້ແຕ່ຜູ້ຊາຍເຈົ້າບ່າວແຕ່ງຜູ້ດຽວ ມັນບໍ່ໄດ້ວ່າໄດ໋ ສະໄໝນີ້ໄດ໋. ເຖິງມັນກໍແນວນັ້ນແຫຼະ ຊ່ວຍກັນ. ຕ້ອງຊ່ວຍກັນໄດ໋ເວົ້າ. ຜູ້ຊາຍສອງສ່ວນ ແມ່ຍິງສ່ວນໜຶ່ງກໍຍັງດີ. ຕາມເຫັນຫຼາຍເທື່ອນະ. ບໍ່ແມ່ນເຫັນຫຼາຍເທື່ອແລ້ວ. ເຫັນຫຼາຍເທື່ອ ເຫັນຫຼາຍບ່ອນ. ແຕ່ວ່າ ສ່ວນຫຼາຍເຈົ້າສາວເຂົາກໍເສຍເງິນຄືກັນ ດຽວນີ້ເຜີໆເສຍກວ່າເຈົ້າບ່າວອີກ. ເສຍແທ້ ແຕ່ວ່າແຕ່ພໍ່ຜ່ານມານີ້ມີແຕ່ພໍ່ເສຍແລ້ວ. ສ່ວນຫຼາຍມີແຕ່ພໍ່ເສຍເນາະ. ຄືວ່າແລ້ວ ເອົາຄົນຈົນ. ໂດຍ. ເຂົາບໍ່ມີ ເຂົາກໍປະກອບສ່ວນແນວອື່ນ. ໂດຍ. ຕອນເອົາເຂົາບໍ່ມີເນາະ ຕອນເຮົາເອົາ. ເຂົາບໍ່ມີ. ໂດຍ. ເມຍເຂົາແຕ່ລະຄົນ ເມຍຢູ່ເຊໂນຄືກັນ. ບໍ່ມີເນາະ ຊ່ວງນັ້ນເນາະ. ຄືວ່າແລ້ວ ເຂົາບໍ່ທັນໄດ້ມີອາຊີບຫຍັງຕອນນັ້ນເນາະ. ສາວໂຫຍນີ້ກໍຄືກັນ. ໂດຍ. ຕອນນັ້ນເຮົາບໍ່ໄດ້ໄປໃສເດ້. ໂດຍ. ອອກເມືອງໄທ. ອໍ ບັດດຽວນີ້ນີ້ລາວມີແລ້ວ ຄືສາວໂຫຍບັດນີ້ ເຫັນບໍ່ ງານໝັ້ນລາວມື້ນັ້ນກະ ງານໝັ້ນລາວມື້ນັ້ນກະ ທີ່ວ່າເອົາເຄື່ອງໄຟເຄື່ອງຫຍັງມາເປີດ ອຶກກະທຶກເລີຍ. ເຄື່ອງໄຟ ໄຟໃນບ້ານນີ້ດອກ. ເຂົາເຈົ້າເບິດເບຍຫຼາຍແກັດເຕີບເດ້. ໝູ່ເຮືອນ ເຮືອນໄດ້ອັນນັ້ນກໍໄປເອົາຂອງລາວ. ແມ່ນ ແຫຼະ ໃຫ້ເລັກໆນ້ອຍໆກໍໄດ້. ເປັນພີ່ເປັນນ້ອງ. ໂອ້ຍ ເອົາ ມື້ນັ້ນເຂົາກິນ ວ່າ ເດິກເຕີບເດ້ເນາະ. ຫຼັງຈາກຂ້ອຍເມືອແລ້ວ ຈັກໂມງເຂົາປິດບໍ່ ປະຕູ? ກໍບໍ່ຮູ້ເລີຍ ພໍ່ກໍນອນ ຫຼັບປະເລີຍ. ກໍຊິເດິກເຕີບແລ້ວເນາະ. ເດິກແລ້ວ ຄັນຄົນໄດ້ກິນແລ້ວມັນຕ້ອງເດິກ ລະດັບ 12 ໂມງຂຶ້ນໄປແລ້ວ ຄັນໄດ້ກິນສ່ຳນັ້ນ. ເອີ້ນວ່າກຳລັງໄດ້ທີ່ເນາະ. ຄັນໄດ້ເມົາແລ້ວໃຜກໍບໍ່ຢາກຖອຍດອກ. ໂດຍ ວ່າໝູ່ວ່າເຮົາ. ມື້ງານໝັ້ນຫັ້ນ ລຳມ່ວນ. ມື້ງານໝັ້ນເຂົານັ້ນ ຂ້ອຍເມືອນັ້ນ 7 ໂມງ 6 ໂມງນະ 6 ໂມງຂ້ອຍເມືອ. ພໍ່ກໍເບິ່ງ 6 ໂມງແລງ 6 ໂມງເຢັນ ຊອບເບິ່ງຢູ່ຫວາ? ພໍ່ກໍເບິ່ງແຕ່ໃນໂທລະທັດຫັ້ນແຫຼະ. ອໍ ເບິ່ງໃນໂທລະສັບຫັ້ນ. ບໍ່ໄດ້ຊອບ ບໍ່ໄດ້ໄປດອກ. ໄປ ເມຍເກົ່າແຕ່ລະຄົນ ເມຍຜູ້ນັ້ນແຮງກະເຕັດ ບໍ່ໄດ້ໄປໃກ້. ໂດຍ. ມັນເອີ້ນວ່າມັນຕຳຫົວໃຈນະ ບໍ່ແມ່ນວ່າ. ໂດຍ. ບໍ່ແມ່ນວ່າຄຽດ ແນວມາແລ້ວບໍ່? ເຮົາຄິດຫາອະດີດແລ້ວມັນຕຳຕຶກຫັ້ນ ເຮົາເລີຍໄປ. ແມ່ນ ບໍ່ວ່າໃຜ ອັນນີ້ ບໍ່ແມ່ນຄຽດໃຫ້ເຂົາ. ໂດຍ. ຜູ້ນີ້ກໍມັນໄປຕາມເອກະລາດຂອງລາວແຫຼະ ຜູ້ນັ້ນກໍຍັງແຄ່ນັ້ນ. ໂດຍ. ຜູ້ນັ້ນມັນກໍຍັງແບບວ່າຖືກບັງຄັບ. ໂດຍ. ແບບວ່າໂຈນມາປຸ້ນຫົວໃຈ. ໂດຍ. ຜູ້ນີ້ເຮົາຫ້າມເຮົາປະ ບໍ່ເຮັດ. ໂດຍ. ເຂົາບໍ່ບອກກໍ ເຂົາບອກກໍບໍ່ໄປ. ໂດຍ. ແຕ່ວ່າເຂົາຄິດບໍ່ຖືກແລ້ວບາດ ມັນເວົ້າແນວນີ້ນະ. ໂດຍ. ຄິດແຕ່ຢ້ານໝູ່ກວນອັນນີ້ອັນນັ້ນເດ້ ຈະໄປກວນ ມີຜູ້ອື່ນຊ້ຳອີກກວນ. ໂດຍ. ສໍ້ເລື່ອງເງິນເລື່ອງຄຳເຂົາເອງນະ. ໂດຍ. ເຂົາຢ້ານ ເຂົາບໍ່ໄດ້ບອກເຈົ້າ ເຂົາຢ້ານວ່າ ເຂົາຢ້ານເຮົາກວນ ເຮົາກວນພິທີເຂົາຫັ້ນ. ຢ້ານເຂົາ ເຮົາຍິນເຂົາເວົ້າດອກ ເຮົາຍິນ. ໂດຍ. ອໍ ຜູ້ອື່ນເນາະ ເຂົາຢ້ານເຈົ້າໄປກວນ ເຂົາຢ້ານເຈົ້າໄປກວນພິທີເຂົາຫັ້ນ. ຢ້ານເຂົາຫຼິ້ນ ເລີຍບໍ່ໄດ້ບອກ ເຂົາຫຼິ້ນຜີບ້າ ມື້ງານໝັ້ນນະ. ຄິດບໍ່ເຖິງນະພວກນີ້ ຄົນລະດັບເຮົາແຫຼະ. ກໍດີຄືກັນແລ້ວ ດີຄືກັນ. ເຂົາບອກກໍບໍ່ໄປດອກ. ຄັນເຈົ້າໄປແຮ່ງຊິຕຳໃຈ. ມັນອັນນັ້ນແຫຼະ. ບໍ່ວ່າໃຜ ຕຳໃຈທຸກຄົນ ຕ່າງແຕ່ນ້ອຍຫຼືຫຼາຍຫັ້ນລະ. ເມຍໂຕເອງ ເຫັນໝູ່ໄປນັ່ງແປະ ໝູ່ຈັບ ໝູ່ບ່າຍ ຈັບຕີນຈັບມືກັນຢູ່. ແນວແລ້ວ ກະຕຶກແລ້ວ. ແນວນີ້ແຮງເຕັກແລ້ວນີ້ ແຮງຂະໜາດແລ້ວນີ້ ເຮືອນນີ້ໃກ້ກັນໂລດນີ້. ອັນນີ້ເຮືອນນ້ອງໝວຍນີ້ພີ່ນ້ອງ ເຮືອນນ້ອງໝວຍ ນ້ອງຫວຍ ຄົນດຽວກັນ ຫຼັງນີ້ໂລດນີ້ ຫ່າງກັນບໍ່ຮອດ 50 ແມັດຊ້ຳ 40. ສ່ຳໃດກໍຢ່າ ມັນບໍ່ໄດ້ ປະມານ 40 ແມັດນີ້ແຫຼະ. ເປີດເຄື່ອງໄຟ ອັນສຽງກະທຶກຢູ່. ຮອດ ບໍ່ຮອດ. ເອົາມືອັດຫູ ບໍ່ຢາກໄດ້ຍິນກັນເນາະ ມີແຕ່ເທົ່ານັ້ນແຫຼະວຽກເຮົາ ນອນ. ນອນ ເຮົາກໍນອນເບິ່ງໂທລະສັບ. ຫຼັບປະເລີຍມື້ນັ້ນແມ່ນບໍ່? ຈັກເຂົາເລີກຍາມໃດບໍ່ຮູ້ເມືອ. ບໍ່ສົນ ແບບບໍ່ສົນແລ້ວບໍ່ຮູ້ນະ ຄັນເຮົາສົນໃຈແລ້ວຮູ້. ແມ່ນແຫຼະ ແນວແຫຼະ. ຢ່າເຂົາ ມີຄວາມສຸກ ດີແລ້ວ ດີ ດີແລ້ວເພິ່ນບໍ່ບອກຫັ້ນ. ຄັນເພິ່ນບອກນີ້ ໂອ້ຍ ແຮ່ງຊິ ຄັນເຮົາບໍ່ໄປກໍບໍ່ຄືອີກເດ້ບັດນີ້. ຄັນເພິ່ນບອກນີ້ເນາະ ເພິ່ນກໍຊິວ່າເຮົາຄຽດເພິ່ນອີກແມ່ນບໍ່? ຄັນເພິ່ນບອກເຮົາບໍ່ໄປຫັ້ນນະ ແນວມັນແຫຼະ. ແຕ່ເພິ່ນບອກໃຫ້ໄປຮ່ວມ ແຕ່ເຮົາບໍ່ໄປຮ່ວມແລ້ວ ບໍ່ໄດ້ແກ້ເຂົາທີຫຼັງດອກ. ຄືແມ່ເຖົ້າຂ້ອຍແກ້ແລ້ວ ແມ່ເຖົ້າ ບໍ່ແມ່ນຂ້ອຍຄຽດ ຂ້ອຍຂົ່ມຜູ້ເຈົ້າ ແມ່ເຖົ້າເອີຍ ມັນຕຳໃຈຂ້ອຍຕຶກ ຂ້ອຍບໍ່ຢາກມາ ຂ້ອຍວ່າກິນກໍບໍ່ລົງດອກມາ. ໂດຍ ເວົ້າແລ້ວ ບອກຕາມຫຼັງ ບໍ່ໄດ້ຄຽດໄດ້ຂົ່ມ. ໂດຍ ຮັກຍັງແພງກັນຄືເກົ່າ. ວ່າ ໂອ້ ຢູ່ຜູ້ດຽວ. ເອົາ ຊັບຊາຍເບິດປີນີ້ເນາະ ໂຕເນາະ ຈັ່ງຫາໃໝ່. ກໍລົ້ນແລ້ວ ໝົດປີນີ້ຫາແລ້ວ. ບໍ່ເອົາເດ້ເດັກ ບັດນີ້ ເດັກແລ້ວ ສ່ຳວ່າໄວທີນນະ ຜູ້ສາວໄວທີນນະ ບໍ່ເອົາເດ້ ເອົາລະດັບ 40 ໂລດ. ໂອ້ໂຫ ຕ່ຳບ່ອນໃດຍອງບ່ອນນັ້ນໂລດນະ. ຕ່ຳບ່ອນໃດຍອງບ່ອນນັ້ນບໍ່? ມັນນະ ປະຫວັດເຄີຍເປັນແບບນັ້ນ. ເອົາ 40 ຫຼືເອົາ 50 ສ່ຳກັນໂລດ. ເອົາສາວແມ່ໝ້າຍ 50 ໂລດນະ ຈັ່ງຢູ່ ມັນໄປບໍ່ໄດ້ເລີຍບັດນີ້. 50 ພໍເວົ້າໄດ້ ຈະບໍ່ມີຜູ້ໃດມາມັກນຳ. ເວົ້າວ່າສ່ຳ 40 ຢ່າງຂີ້ຫຼ້າຍເນາະ. ຂີ້ຫຼ້າຍກໍ 40 ລົງມາ. ຂີ້ຫຼ້າຍ 40 ລົງມາເນາະ. 40 ລົງມາ 35 ແຖວ 30 ປາຍແຖວນີ້. ໂດຍ 35 36 ແຖວນີ້ 20 ປາຍ ຜູ້ຍິງກໍໄດ້. ໂດຍ 26 27 ຄືອີ່ໂຫຍນີ້ກໍເຖົ້າແລ້ວ. ໄດ້ໂຕນີ້ມາຝາກ. ເຈົ້າ ເຈົ້າ ອ້າວ ຂອບຄຸນ ຂອບໃຈຫຼາຍໆ ເຈັບຈັ່ງໃດ ໜຶ່ງແກັບ ມີ ໂດຍ ພໍດີແລ້ວບໍ່ມີເງິນກິນ. ໂດຍ ໄປໃສບໍ່ໄດ້ແລ້ວ. ໂດຍ ດີແຕ່ວ່າມັນກິນເຂົ້າບໍ່ຫຼາຍ ມັນມີແຕ່ແນວຄິດ. ໂດຍ ຫົວນະ ບໍ່ຢາກປານໃດດອກເຂົ້າ ຄືນີ້. ແມ່ນແຫຼະ. ພຸ້ນ ຊິນອນພຸ້ນ. ຢ້ານມັນຫິວມັນຫຍັງແລ້ວກິນເລັກໆນ້ອຍໆແລ້ວເນາະ. ໂດຍ ພໍບໍ່ໃຫ້ອັນນັ້ນ ເຂົາພໍປະທັງຊີວິດໄວ້ເນາະ. ບໍ່ມີຊີວິດ. ແມ່ນ ປົກກະຕິໃຜແຫຼະ ບໍ່ວ່າໃຜຄືກັນເບິດ. ຢູ່ບ້ານນີ້ກໍສອງຄົນເລີຍ. ເຊີນວ່າເມຍເກົ່າ ຂະໜາດຜູ້ສາວເກົ່າໄປເອົາຜົວໃໝ່ຍັງບໍ່ແຫ້ງ. ໂອ້ຍ ອັນນັ້ນແຫຼະ. ບໍ່ຢ່າເວົ້າຄົນເຮົາ ໃຜກໍຄືກັນນະ ຜູ້ຍິງເຂົາກໍຄືກັນຫັ້ນແຫຼະ. ໂດຍ ແມ່ນຄືກັນເບິດ ຜູ້ຍິງເຂົາຄືກັນ. ເຄີຍຕິດກັນມາແລ້ວກັບຜູ້ບ່າວ ຊິແຕ່ງຊິຂໍແລ້ວ ໝູ່ເຂົາກໍເອົາຊະຜູ້ໃໝ່ ເອົາແມ່ ເຂົາບໍ່ຢາກຕາຍຄືກັນ ເນາະ ກໍແມ່ນແຫຼະ. ສຳລັບຜູ້ຊາຍເຮົາກໍຍັງສ່ຳນີ້ ຍັງພໍທຳໃຈໄດ້. ໂດຍ ຜູ້ຊາຍເຮົາອັນ ບັດນີ້ ໄຄໆແດ່. ຄິດໄປຄິດມາກໍມັນຕ້ອງມີແນວຄິດຕ້ານອີກຕົວນີ້. ໂດຍ ເຮົາຄິດ ເອີ້ນວ່າຄິດຕ່ຳຕ້ອຍແລ້ວ ແລ້ວມີແນວຕ້ານນີ້ຄິດມາ ໂອ້ ໂດຍ ຄິດວ່າໂລກນີ້ມັນຍັງກວ້າງຍັງຂວາງ ຍັງມີຫຼາຍຄົນນັ້ນນີ້ນັ້ນ ໝູ່ຜູ້ນັ້ນໝູ່ຜູ້ນີ້ຄິດຫາ ແລ້ວກໍຊ່ວງໄປ. ໂດຍ ເລື່ອງນັ້ນໄດ້ພໍແລ້ວ. ຄັນໄປຄິດໃສ່ຫຼັກທຳມະ ຄຳວ່າເພີ່ມແຮ່ງຊິໄຄໆ ແຮ່ງຊິຢູ່ ກໍນັ້ນແຫຼະ ແຮ່ງຊິຢູ່ໄດ້. ຄິດວ່າບໍ່ມີແຕ່ເຮົາຜູ້ດຽວ ໂດຍ ທີ່ເຈີແບບນີ້ເນາະ. ພວກເຮົາກໍຄືກັນນັ້ນນະ ເຫັນບໍ່ ຄືຜູ້ບ່າວນ້ອງມວຍຜູ້ນີ້ ໂດຍ ຈົນໄຫ້ງງໆແງງໆ ຈົນໄຫ້ບໍ່? ແຟນລາວຢູ່ບ້ານນີ້ເນາະ. ກໍ 30 ປາຍ. ໂດຍ ໂອ້ ຜູ້ນັ້ນກໍມັກເອົາແທ້ວ່າເນາະ ຜູ້ບ່າວຢູ່ບ້ານຫັ້ນ ພໍດີເຫັນເຂົາມາຂໍກໍໄຫ້ເລີຍແມ່ນບໍ່? ໄຫ້ເລີຍແຫຼະ ໄຫ້ໂງກໆເລີຍ. ອໍ ໄຫ້ຢູ່ເຮືອນພຸ້ນແຫຼະ. ໂດຍ ໂດຍ ມັນກໍບໍ່ຕີມັນແຫຼະ ມັນມາເຮັດນາໃຫ້ກໍຈົນແລ້ວ. ໂດຍ ມາໄຖມາຄາດມາດຳມາຫຍັງຈົນແລ້ວນາທົ່ງນີ້. ໂອ້ ຜູ້ນີ້ກໍມັກຂະໜາດເນາະ ຊ່ວຍວຽກຊ່ວຍງານ. ມີແຕ່ມັນຂັບລົດໄຖ. ສຸດທ້າຍບໍ່ສູ້ຜູ້ບ່າວອັນເຊໂປນ ຜູ້ບ່າວເຊໂປນ ແລ້ວຜູ້ບ່າວຢູ່ນອກແລ້ວ ຜູ້ບ່າວຢູ່ໃນເມືອງ ບ້ານທ່າໂຂງ ບ້ານທ່າໂຂງ ບ້ານທ່າໂຂງ. ທ່າໂຂງນີ້ກໍສ່ຳໃນເມືອງເລີຍ ບ້ານເຂົາໄດ໋ ຕິດກັນກັບເມືອງເລີຍ ສ່ຳຜູ້ບ່າວໃນເມືອງແລ້ວເຂົາ. ຜູ້ນີ້ອາຍຸ 32 ປີ ຂ້ອຍຖາມມື້ນັ້ນ ແຟນໃໝ່ລາວນີ້ ຜົວລາວນີ້ ຜົວສາວໂຫຍນີ້. ພໍ່ກະໝ້າຍບໍ່? ໂອ້ ແຕ່ວ່າຜູ້ນີ້ນີ້ຮູ້ຫາເງິນຫາຄຳເນາະ ຄືວ່າຈັ່ງຊັ້ນ. ເຮົາລົມກັນມື້ນັ້ນນະ. ແມ່ນ. ເຮັດເຮືອນເຮັດຊານນີ້ເປັນໄວ້ໄດ້ກໍ່ສ້າງເນາະ ຜູ້ນີ້ ເປັນໝົດ ປະເພດກໍ່ສ້າງເປັນໝົດ. ອໍ ບາດນີ້ມັນກໍຄົນດຸໝັ່ນບັກ. ໂອ້ ບໍ່ຢູ່ຊື່ໆໄດ໋ ມີສວນມັນ ສວນກ້ວຍ ສວນຫຍັງໄດ໋. ໂອ້ ເຮັດຫັ້ນເຮັດນີ້ເນາະ ສວນກ້ວຍສວນມັນ. ເງິນໝໍນີ້ເພິ່ນບໍ່ໄດ້ຫາໄປສັງ ບໍ່ມີເງິນມີຄຳ ມັກກໍມັກຊື່ໆ ຈັກຍາມໃດກໍບໍ່ມາຂໍຈັກເທື່ອ. ຜູ້ບ່າວຢູ່ບ້ານນີ້ເນາະ. ຜູ້ນີ້ມັນໃຫ້. ອໍ ກໍບໍ່ໄດ້ແຫຼະ ບໍ່ໄດ້ມາຂໍຈັກເທື່ອ. ກໍບໍ່ຕິມັນ. ບັດໄປເຈີຜູ້ນັ້ນ ຜູ້ບ່າວບ້ານທ່າໂຂງ ຜູ້ນັ້ນເພິ່ນມີເງິນເນາະ. ມີເງິນ. ຄົນເປັນ ຄົນຮູ້ຄວາມ. ອໍ ມາຂໍເລີຍພຸ້ນນະ. ຄົນຊອກຄົນຫາ ມາຂໍເລີຍ ແລ້ວຄົນມີເງິນນະ ຊິຢູ່ຫຍັງ ເນາະ. ເຈົ້າມັກຂ້ອຍບໍ່ ຂ້ອຍມັກເຈົ້າບໍ່ ເອົາມາເລີຍ. ຊິຊໍເຈົ້າໜ້ອຍ ຜູ້ອື່ນມາແຍ່ງມານັ້ນ. ແມ່ນຄວາມ. ເງິນມີໃນຖົງຢູ່ ຍັງຊິຖ້າຮອດນີ້ນະ. ຄັນເຮົາຂໍແລ້ວຄືແນວນີ້ ເຮົາແຕ່ງຍາມໃດກໍໄດ້ ໃຜຊິມາແຍ່ງນະ. ເນາະ ສະບາຍ ເປັນເມຍເຮົາແລ້ວບັດນີ້ ສ່ຳເປັນເມຍແລ້ວເດ້ ຂໍແລ້ວມັນ. ຄັນວ່າມາແຍ່ງນະ ມັນຍັງໄປຢູ່ ເຮົາກໍມາເອົາເງິນມັນ ເມຍກໍໄດ້ ນີ້ ເນາະ ແລ້ວ ສະບາຍ. ອັນນີ້ໄດ້ແຕ່ມັກ ບໍ່ຕິແລ້ວ. ແມ່ນແຫຼະ. ຄົນກະພ້າກຳພ້ອຍເພິ່ນວ່າ. ບັກອາແຈັດ ອາແຈັດ. ໂອ້ ຜູ້ນັ້ນເຮັດນາຢູ່ທາງໃນນີ້ເນາະ. ໂອ້ ຄູບາບ້ານຕາໂຂງ ມີນາຢູ່ໃນ ນີ້ ສວນກ້ວຍ ມີສວນກ້ວຍສວນມັນອີກຢູ່ໃນນີ້. ແຄມນາມັນໂລດ. ໂອ້ ພໍ່ເຄີຍໄປທາງ ອໍ ວັນໜຶ່ງ 130,000 ມັນອະນາໄມ ໂອ້ ກ້ວຍ ເປັນໃບອັນນີ້ ອະນາໄມໃຫ້ມັນອັນນັ້ນ. ປະຕູເປີດແກັບ ຍັງໄປຮັບຈ້າງ ຍັງເຄີຍໄປຮັບຈ້າງລາວແລ້ວ ຜູ້ນີ້ເນາະ. ອໍ ແຟນໃໝ່ນ້ອງ ຊື່ໆເດ້ ມີເງິນໃນຖົງກໍໄປ ພໍ່ແນວນັ້ນ. ແມ່ນແຫຼະ. ຢູ່ຊື່ອອກແຮງງານແຫຼະ. ເກີດອອກແຮງງານ ໜຶ່ງມາອອກແຮງງານ ສອງມາໃຫ້ມີລາຍໄດ້ເຂົ້າເພີ່ມ. ກໍແນວນັ້ນແຫຼະ. ໜ້ອຍກໍຢ່າ ໃຫ້ມັນມີລາຍໄດ້ເຂົ້າເພີ່ມ. ຈະເປັນການດີ. ບໍ່ໃຫ້ເງິນເຮົາຂາດຖົງ. ແມ່ນ. ຮັບ 10 20 ພັນ 3 ເດືອນ ໄປຫາເດືອນໃໝ່ນີ້ນັ້ນແຫຼະ ກໍຄິດ. ໂອ້ ສະຫຼຸບແລ້ວຜູ້ນີ້ມີຊັບສິນຫຼາຍເນາະ ມີໄຮ່ມີນາ ມີຮົ້ວມີສວນ ບັດນີ້ອາຊີບຕິດໂຕກໍມີ. ຄົນມີເມຍມາແລ້ວເວົ້າ ເປັນຄົນ ນີ້ແຫຼະ ເປັນຄົນນັກກໍ່ສ້າງອີກ ເຮັດເຮືອນເຮັດຊານເປັນໝົດ ສ້າງເຮືອນສ້າງຊານເນາະ. ອັນນີ້ເຮືອນຊາວພູເກາະ ບ່າວຈິດ ບ່າວຈິດເດ້ຊື່ເພິ່ນ. ກິດ ກໍກິດ ກິດບໍ? ກິດ ບໍ່ແມ່ນຈິດ ຈິດລະໝໍນີ້. ອໍ ມັນຈະຄືກັນ. ບໍ່ແມ່ນແຈັດຜູ້ນີ້ນະ. ບໍ່. ຜູ້ບ່າວໄທບ້ານບໍ່ແມ່ນແຈັດບໍ? ກິດ ກໍອິດກິດນະ. ບໍ່ ຜູ້ບ່າວໃນບ້ານນີ້ນະ. ອາແຈັດ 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 ເຈັດ ເຈັດ ບໍ່ ແຈັດແຖວນີ້ແຫຼະ. ບໍ່ແມ່ນອາຈິດເດ້ ສະລະເອັດ ສະລະແອັດນີ້ແຫຼະ. ບັດຜົວລາວນີ້ຊື່ອາກິດບໍ? ກິດ ກິດ ກໍກິດ ສະລະອິດ ກໍກິດ. ອໍ ຄິດວ່າຈິດ ບໍ່ແມ່ນ. ບໍ່ແມ່ນອາກິດ ກິດຊື່ໆ ຂອງຄົນລາວເດ້. ມັນບໍ່ໄດ້ມີອາເດ້. ຊື່ກິດເນາະ. ອໍ ເຖົ້າກິດ ຄືກັນກັບພໍ່ແລະເຖົ້ານ້ອຍ ຫຼືວ່າບ່າວກິດ. ບ່າວກິດ ບ່າວກິດ ມາເຈີກັບສາວຫວຍ. ເຂົາກໍບໍ່ເຫັນກັນດົນ ມັນກໍ ໂອ້ ມັນກໍ ຜິດປັບແລ້ວເນາະ ເຂົາເຈີກັນ ບໍ່ແມ່ນ ນີ້ ອັນໜຶ່ງ ອັນສອງກໍພໍ່ແມ່ມັນໄດ໋. ໂອ້ ພໍ່ແມ່ມັນໄດ້ສາວ ໃໝ່ໆນະ ເຂົາເຈີກັນເນາະ ບໍ່ຮອດເດືອນຊ້ຳ ເບິ່ງຈັງຫວະນີ້ເນາະ. ພໍ່ແມ່ມັນກໍເຫັນຕົວຈິງ. ໂດຍ. ໃຫ້ເອົາໂລດແຫຼະ. ໂດຍ ສະເພາະສາວໝວຍ ສາວຫວຍ ຈັ່ງວ່າທ່ຽວອອກໃນເມືອງຕະຫຼອດເນາະ ໄປຂັດຜິວຂັດຫຍັງຕະຫຼອດຫາ. ທ່ຽວແລ້ວກໍບ່າວລ້ຽງ. ໂດຍ. ມັນນອນພຸ້ນ. ອໍ ບໍ່ຈັກຊັກເຂົາໄປຫາກັນ ເຂົາອອກໄປຈີບກັນຢູ່ນອກພຸ້ນ. ຄັນວ່າອອກກັບຊາວພູ ຄືຍັງແຄ້ນແນ່ ນີ້ຜູ້ດຽວກໍໄປ. ໂອ້ ມັນຕ້ອງເຫດຜົນຕົວນັ້ນແລ້ວແຫຼະວ່າ ຊິໄປຄິດຍາກຫຍັງ ພັນລະຍາຍາກຫຍັງຄົນ. ແມ່ນ. ມື້ນີ້ມັນຈັ່ງເຫັນພໍ່ເວົ້າ. ໂດຍ. ຄືກັນກັບເມຍພໍ່ແລ້ວເວົ້າ ຕອນນັ້ນເວົ້າພ້ອມກັນ ບໍ່ມີຫຍັງນະ ບໍ່ມີຫຍັງ. ໂດຍ. ບັດປະກັນແລ້ວມາໂລດ ພໍ່ເວົ້າໂລດແນ່ ເຫດຜົນມັນມາໂລດ ຕິດບັກອັນນັ້ນ ຕິດບັກຜູ້ບ່າວແນ່ ແນວນັ້ນເດ້ຄົນນະ ມັນບໍ່ເວົ້າ. ໂດຍ. ເຂົາກໍບໍ່ເວົ້າ. ໂດຍ. ອັນນີ້ຄືກັນແລ້ວກໍບໍ່ຮູ້. ແມ່ນແຫຼະ. ບໍ່ວ່າໃຜແຫຼະ ແນວນັ້ນນະ ຄັນຄົນມັກກັນບໍ່ໄດ້ຍາກ. ໂດຍ. ບໍ່ໄດ້ນະ ແຕ່ວ່າ ພໍ່ກໍຢາກແບບນັ້ນນະ ຄືກັນນະ ບໍ່ຢາກໄປເຝົ້າເດ້. ໂດຍ. ບໍ່ຖືກກັນແລ້ວໄປຂໍໂລດເນາະ. ບໍ່ເຝົ້າແລ້ວ ແບບນີ້ໂລດ. ບໍ່ຖືກກັນແລ້ວມາຂໍມາໝັ້ນໂລດ ແລ້ວ ເຫັນກັນດຳເທື່ອ ສົມມຸດວ່າ ອັນນັ້ນກໍເຂົາກໍເຄີຍໄປໄຮ່ໄກນາ ກິນເຂົ້າຢູ່ພຸ້ນໝົດມື້ໝົດເວັນ ກໍລົມກັນແລ້ວເດ້ ມັນກໍ. ໂດຍ. ສຸດເທົ່ານັ້ນແຫຼະ. ໂດຍ. ເບິ່ງກັນເຫັນກັນແຫຼະ. ແມ່ນແຫຼະ. ເທົ່ານັ້ນຍັງຊິທ່ຽວມານັ້ນ ບໍ່ຄືຄົນບາງຄົນໄດ໋ ມາເຝົ້າຄູ່ມື້ຄູ່ມື້ ໂອ້ ພໍລະ ລຳຄານພໍລະ. ໂອ້ ໄປເມືອງໄທແລ້ວ ນ້ອງຜູ້ກໍໄປນຳບໍ່ຈັກ. ຈັ່ງວ່າ ບໍ່ໄດ້ຖາມ ຢ້ານໄປ ຢ້ານໄປເດີ ນ້ອງຜູ້ບໍ່ໄດ້ ບໍ່ລອດແລ້ວ. ຄັນຜູ້ນັ້ນໄປ ຢ້ານຜູ້ນີ້ກໍໄປນຳຄືກັນເນາະ. ພາຄູ່ເຂົາໄປຫາເງິນນຳກັນ. ພໍ່ກໍບໍ່ໄດ້ທ່ຽວໄປທາງນັ້ນຈັກເທື່ອແລ້ວນີ້ ແຕ່ຝົນ ໂດຍ ຝົນຕົກ ບໍ່ໄດ້ ຖ້າຝົນຕົກຝົນລິນນີ້ບໍ່ໄດ້ໄປເລີຍ. ບໍ່ໄດ້ເຂົ້າບ້ານເລີຍນະ. ອໍ ດີ ເກັບໂຕ ເກັບໂຕຢູ່ເຮືອນ. ໄປຫຼາຍກໍຈັກໜ້ອຍຊິເຈີໝູ່ເຈີຄູ່ ເຈີໝູ່ເຈີຄູ່ ເຈີຜູ້ນີ້ຜູ້ນັ້ນ ເຂົາເວົ້າຫຍອກເວົ້ານີ້ກັນ ປວດຫົວອີກ ເຈັບຫົວ. ພັກກາຍພັກໃຈຢູ່ເຮືອນ ຖ້າມັນແດດ ຈັກອອກໄປຫາເປີດຫູເປີດຕາຢູ່ໃນເມືອງ ຊິພາເຂົາໄປດອກ. ຈັ່ງວ່າ ໄປຫາເລາະຕະຫຼົງຕະຫຼາດພຸ້ນ. ກິນເບຍເຢັນບໍ່? ໄປຫາເປີດຫູເປີດຕາ. ກິນເບຍເຢັນຈັກປ໋ອງຈັກເດີເນາະ. ໄປຫາມີຊີວິດຊີວາ ໃຫ້ລືມຄວາມທຸກໃນໃຈ. ນັ່ງຊົມ ທີ່ມີກັບໂຕຢູ່ໃນບ້ານນີ້ ຕ້ອງໃຫ້ລືມຄວາມຫຼັງວ່າຊັ້ນຊະ. ຕ້ອງໄດ້ ໄປຊິພາເຈົ້າໄປ ໄຂເບຍເຢັນນະໄດ້ ຈັກປອງຈັກເດີໄດ້. ໄດ້ ໄດ້ ເອີ້ນວ່າຄາຍຄຽດ ຄາຍຄຽດ ຜ່ອນຄາຍສະໝອງ. ແລ້ວນັ່ງລົມຜູ້ສາວ ແບບເຮົາລົມມັນກະ ຜູ້ສາວຂາຍເລກ ກໍຍັງວ່າມັນມີແນວອັນນັ້ນແຫຼະ. ໂອ້ ຈົນບໍ່ຖືກເລກພຸ້ນນະເນາະ. ບໍ່ຖືກເນາະ ຊື້ມື້ນັ້ນ ໄດ້ວາສະໜາ ມິດສະໝ້ອຍ ບໍ່ທັນເຖິງຂັ້ນແລ້ວ. ເວົ້າກັນລະເດ້ມື້ນັ້ນ ຄັນຖືກ 400 ລ້ານ ເລກຫົກໂຕ ຂ້ອຍຊິໃຫ້ເຈົ້າ 100 ລ້ານ. ຍັງຈົນຢູ່. ຂ້ອຍຊິເອົາ 200 ປາຍລ້ານ. ຍັງບໍ່ທັນຮອດ ຍັງບໍ່ທັນຮອດຍານ. ຍັງບໍ່ທັນໄດ້ຮອດຍານ. ເທວະດາເພິ່ນຍັງເບິ່ງຢູ່. ໂດຍ ເອົາ ສາທຸໃຫ້ມັນຖືກແດ່ ຊື້ເທື່ອໜ້າ. ເພິ່ນຊິຊ່ວຍຊິເຫຼືອຢູ່ດອກ. ນີ້ກໍເລີ່ມຕົ້ນໄດ້ຕຽງນັ່ງຂຶ້ນມາເລີຍເດ້ນີ້. ໂດຍ. ນີ້ຂຶ້ນໜ້ອຍໜຶ່ງ. ນີ້ເນາະ ໄດ້ຕຽງໄດ້ຫຍັງລະ. ບໍ່ເຫັນມາເລີຍແຕ່ມື້ນັ້ນ. ໂອ້ ຝົນນີ້ກໍຕົກເອີ້ນ ຕົກເອີ້ນຢູ່ໝົດມື້. ອັນນີ້ບໍ່ທັນແລ້ວນີ້ ທາງນີ້ຍັງແຖວກົກບົກ. ອໍ. ແຕ່ພີ້ລົງໄປທາງນັ້ນໝົດແລ້ວ. ອັນອ້າຍຂອງນ້ອງອ້ອຍເດ້ເນາະ. ເອີ ມາທາງນີ້ ລຸງພອຍ ພອຍ ລຸງພອຍ. ພອຍ ພອຍ. ຊື່ພອຍເນາະ. ຊ່ວງນີ້ເຂົາກໍບໍ່ໄດ້ມາບ້ານເຂົາ ນ້ອງອ້ອຍເນາະ. ຝົນຕົກຝົນຫຼິ້ນເດ້ ຊິມາຈັ່ງໃດ ເບິ່ງທາງເຂົ້າດີກວ່າ. ບ່າວລັດມາຜູ້ດຽວ ມື້ກີ້ນີ້ເກືອບບໍ່ລອດລະ ເພາະມັນຍາກທາງ. ມັນມານຳຜົວ ມັນບໍ່ຢາກໄປໃກ້ ຢາກເຫັນແຕ່ໜ້າລູກຊາຍ. ເຮັດແບບນີ້ເອົາ ວິທີການ ຖ້າຮູ້ວ່າລາວມາລະໃຫ້ຜູ້ໃດຜູ້ໜຶ່ງພາເອົາລູກເຈົ້າມາໃຫ້ເບິ່ງ ໃຫ້ຄົນແຖວບ້ານນີ້ ໄດ້ບໍ່? ອ້າຍນ້ອງເຂົາກໍໄດ້ ມື້ນັ້ນມັນ ຈະຮູ້ແລ້ວຈະໂທຫາໂລດ. ຂ້ອຍບໍ່ຮູ້ເດ້ ມື້ຂ້ອຍໄປມື້ນັ້ນ ເຂົາເຫັນຂ້ອຍແນມເຫັນຂ້ອຍຢູ່ເຮືອນພໍ່ໂລພີ້ ເຂົາອຸ້ມມັນມາເດ້ບັກພີ້. ເອີ. ຂ້ອຍກໍແນມເຫັນລົດຈັກ ຂ້ອຍກັບເມືອເລີຍ. ໂດຍ. ເຂົາເລີຍອຸ້ມຄືນ ເຂົາໄປ ເຂົາເວົ້າວ່າ ຂ້ອຍເຫັນເຈົ້າມາ ເພິ່ນວ່າ ຢູ່ກົກມ່ວງເຮືອນພໍ່ໂລ ຂ້ອຍອຸ້ມມາລູກເຈົ້າໄປ ວ່າຈະໃຫ້ເຈົ້າອຸ້ມເຈົ້າເບິ່ງ. ຂ້ອຍບໍ່ຮູ້ ບໍ່ຮູ້ວ່າເຂົາອຸ້ມໄປ ຂ້ອຍ ໂດຍ ແບບນັ້ນແຫຼະ ເຮັດວິທີນັ້ນແຫຼະ ຈະຮູ້ວ່າເຂົາມາແລ້ວ ຈະໂທໃສ່ລົດ ໂທໃສ່ນ້ອງເມຍເກົ່າເຈົ້ານະ ໂທໃສ່ນ້ອງອ້ອຍນະ ອຸ້ມລູກເຈົ້າມາໃຫ້ເບິ່ງແດ່ນີ້. ບໍ່ ບໍ່ ໃຫ້ຜູ້ອື່ນໂລດ. ໃຫ້ຜູ້ອື່ນເລີຍບໍ່? ນ້ອງອ້ອຍບໍ່ ເຈົ້າໃນຜົວມັນແນວນີ້ແນວນັ້ນ ສົມມຸດວ່າ ໂດຍ ມາໃຫ້ເຮົາ ໂດຍ ກວນປະສາດເຂົາ ໃຫ້ນ້ອງເມຍ ຫຼືວ່າແມ່ນນ້ອງເມຍ ຫຼື ຄືຢູ່ເດ້ ລູກຊາຍນະ ຄືເຈົ້າຄັກຢູ່ເດ້ ປະຕູ ໜ້າຕາ ທານ້ຳຝົນ ໜ້າຕາຄືເຈົ້າ ຄິ້ວກໍຄືກັນ ຂ້ອຍເບິ່ງໃນຮູບນະ. ຄືແຮງນະ. ຄືຢູ່ ແຖວຕານີ້ແຫຼະ ເຂົາວ່າແຖວນີ້ເປັນຕາເປັນຫຍັງຄືແຮງ ແຕ່ກີ້ມັນກໍຕິດ ດັງກໍຢາກຊິໂດ່ງໆຈັກໜ້ອຍ ກໍຄືຢູ່ ຄືຫຼາຍຢູ່ ຄິ້ວກໍຄືກັນຢູ່. ທ້າວຄຳອຽວ ຊື່ຫຼິ້ນ ຊື່ແທ້ລະທ້າວນ້ຳຝົນ. ນ້ຳຝົນ. ຫາກໍໄດ້ 6 ເດືອນບໍ່? 5-6 ເດືອນແລ້ວ. 6 ເດືອນໄດ້ແລ້ວ 6 ເດືອນເນາະ. ເພາະວ່າມັນຕຸ້ຍຂະໜາດເລີຍນະ. ໂອ້. ແມ່ອຸ້ມບໍ່ຢາກລອດ ແມ່ເຖົ້າອຸ້ມບໍ່ຢາກລອດແລ້ວ. ໂດຍ. ຈົ່ມດິນ. ໂດຍ. ເຂົາຕົ້ມເຂົ້າໃຫ້ກິນໄດ້ ຊ່ຳຕົ້ມໃຫ້ໝູ. ອໍ. ໄກ່ ໄກ່ຂຶ້ນເຮືອນເນາະ. ໄດ້ຈັກໂຕລະໄກ່ນີ້? ໄກ່ສີ່ຫ້າໂຕນະ ເສຍໂຕໜຶ່ງ ຍັງສີ່ໂຕອີກ. ໂອ້. ແພງວ່າຢາກໃຫ້ມັນຂະຫຍາຍ ບໍ່ກິນມັນ ແຮງເສຍຊ້ຳ. ໂດຍ. ຈັກໄປທາງໃດ. ເປັດເດ້ ເປັດເຂົາ ສາມໂຕຫວາ? ເປັດແມ່ເຖົ້າບໍ່ນີ້? ເປັດແມ່ເຖົ້າ ເປັດບໍ່ມີດອກ ມີແຕ່ໄກ່ ສາມສີ່ໂຕ. ເປັດແມ່ເຖົ້າຜູ້ທີສອງນີ້. ເຂົ້າເຮືອນ. ໂດຍ ໂດຍ. ມັນດື້ເດ້. ອັດປະຕູໄວ້. ບໍ່ແມ່ນໄກ່ເຮົາ ໄກ່ແມ່ເຖົ້າ ຊິດື້. ອໍ. ໄກ່ແມ່ເຖົ້າ ໄກ່ແມ່ນ້ອງຫ້ວຍ. ພໍແຕ່ນອນຫຼິ້ນຢູ່ອູ່ ຝົນຕົກຂຶ້ນຢູ່ເທິງ. ໂດຍ. ໂອ້ ຝົນຕົກຝົນລິນນີ້ ໄປຊອກຢູ່ຫາກິນຍາກຂະໜາດໃດ. ບໍ່ໄດ້ ໄປບໍ່ໄດ້ ປຽກເປື້ອນ ປຽກເປື້ອນ. ນີ້ລົງໄປເບິ່ງນ້ຳສ້າງນີ້ກໍຍັງຢາກລົບ ມື່ນ. ໂດຍ. ເປື້ອນ ມິດລະຝົນ ແຕ່ນັ້ນມັນຕົກອີກນີ້ ມັນເຄີຍຕົກ. ຍາມມັນມິດຊົ່ວຄາວ. ມັນມິດຊົ່ວຄາວ ພັກ ເອີ ພັກຊົ່ວຄາວ ແຕ່ນັ້ນກໍຕົກອີກ. ເອົາຢູ່ນີ້ເບິດມື້ແລ້ວ ມື້ນີ້ເປັນແບບນີ້. ມື້ວານນີ້ຄືກັນ ບຶດຕົກບຶດເຊົາ ບຶດຕົກບຶດເຊົາ ເອົາຈັ່ງຊັ້ນລະ. ຄັນບໍ່ດື້ໄປກໍເລີຍບໍ່ໄດ້ໄປໃສເນາະ. ໂອ້ຍ ຕົກຢູ່ຊ່ຳນີ້. ຄັນເຈົ້າບໍ່ຕັດສິນໃຈອອກໄປນີ້ ເຈົ້າບໍ່ໄດ້ວຽກໃດ ບໍ່ໄດ້ໄປ. ຊ່ວງນີ້ນະ ມັນຕ້ອງຫາຊ່ອງວ່າງ ຊ່ວງມັນເບກຊົ່ວຄາວ ຈະໄປໂລດ ເຈົ້າຈະໄປໃສ ແບບນັ້ນເດ້. ຈະໄດ້ມາຕົກອີກຝົນ. ຮອດເມືອງໄທແລ້ວບໍ່ປານນີ້? ສົງໄສຮອດແລ້ວ ນ້ອງໝວຍເນາະ ນ້ອງໝວຍ. ຍ ນ້ອງຫວຍນີ້. ໂອ້ ໄປເມືອງໄທແລ້ວບໍ່ບອກເລີຍເນາະ ແຕ່ກີ້ນີ້ ຄືວ່າລະ ເຂົາເອົາຜົວແລ້ວເຂົາຊິບອກອີ່ຫຍັງເນາະ. ຄັນຕອນບໍ່ທັນໄດ້ເອົາຜົວ ບາງເທື່ອກໍຊິບອກຢູ່ດອກ. ຖາມແຕ່ແມ່ເຖົ້າ ມີແຕ່ແມ່ເຖົ້າແຫຼະ ເຮົາບໍ່ຖາມມັນ ເພາະວ່າມັນກໍເປັນຄົນອື່ນລະ ເປັນຄົນເຮົາ. ໂດຍ ແມ່ນແຫຼະ ເປັນເມຍເຂົາແຫຼະ ເຂົາຂໍເຂົາໝັ້ນແຫຼະ. ບັດນີ້ຄັນວ່າເຂົາມາພໍຜົວພໍເມຍແລ້ວ ເຈົ້າຢ່າໄປ ຈັກໜ້ອຍເຂົາຊິຜິດກັນ. ເຂົາບໍ່ຢູ່ແລ້ວ ເຈົ້າກໍຈອບລູກເຈົ້າໄປໂລດ. ເຮົາເວົ້າເລ່ນນຳເຂົາມື້ນັ້ນ ບໍ່ເປັນຫຍັງດອກ ບັກກິດນີ້ກໍຄົນເຄີຍກັນ ຄົນບໍ່ໄດ້ໄກ. ອໍ ຮູ້ຈັກກັນຢູ່ເນາະ ກັບ ອ້າວ ຜົວໃໝ່ນ້ອງຫວຍນີ້. ອໍ ເຄີຍໄປສວນໄປນາໄປຫຍັງ ມັນກິນເຂົ້າກິນນ້ຳນຳກັນ ໄປຊ່ວຍວຽກຊ່ວຍ ມື້ນັ້ນມື້ງານໝັ້ນເຂົານັ້ນ ບ່າວລັດນັ່ງກິນນຳເຂົາແຫຼະໜ້ອຍໜຶ່ງ ກະເບິ່ງລາວກໍນິໄສດີຢູ່ເດ້. ຄັນໃຜຈິງຈັງກັບລາວ ລາວກໍຈິງຈັງກັບຄືນນະ ເຂົາເບິ່ງລັກສະນະຄົນ ຄັນໄດ້ມັກ ເນາະ. ສຽງຕູ້ເຄື່ອງສຽງເຄື່ອງໄຟມັນດັງແຮງນະ ເຂົາເປີດ ຄວາມຈິງອັນຕູ້ລຳໂພງນ້ອຍໆໜຶ່ງເລີຍ ດັງແຮງເລີຍ. ເຂົາຂີ່ລົດມາຮອດລຸ່ມ ເຂົາໄດ້ຍິນສຽງ ເຮີ້ ສຽງຫຍັງວະ ມື້ນັ້ນຫັ້ນໃດ ມື້ເຂົາຂໍເຂົາໝັ້ນຫັ້ນໃດ ລາວຊື່ ຂ້ອຍມາຮອດຫັ້ນ ປະຕູ ພໍໄດ້ຍິນ ຈອດລົດຫັ້ນພັດ ເອົ້າ ໄດ້ຍິນສຽງຕູ້ເຄື່ອງໄຟຢູ່ ສຽງລຳໂພງ ເຂົາເປີດເພງດັງຢູ່. ເອົ້າ ແປກແທ້ວ່າ ຍາມນີ້ມັນຄືມີສຽງຕູ້ ເຂົາເຮັດຫຍັງວະ? ບັດຂຶ້ນມາບໍ່ຈັກຊະ ເຂົາມາຂໍ ມາໝັ້ນ ງານໝັ້ນນ້ອງໝວຍ ນ້ອງຫວຍ ປາໂທ້ ອັນນັ້ນເລີຍ ແບບລວດເລັວຟ້າໆເລີຍເນາະ ເຂົາຈັດ ເຫັນກໍມັກແລ້ວ ຄົນໄດ້ຫຸ່ນໄດ້ຮອຍ ມັນຄົນຂາວເລີຍ. ໂດຍ ຂາວເນາະ ຄົນໄດ້ຫຸ່ນໄດ້ຮອຍ ນ້ອງຫວຍ. ໄປຢູ່ເມືອງໄທ ມັນລະເຮັດຂັດຜິວຕະຫຼອດ. ໂດຍ ນີ້ມັນຢາກດຳໜຶ່ງ ມັນເຮັດວຽກລະ ມາລະຕາກແດດ ຕາກຫຍັງ ເຮັດນາເນາະ ມາແຕ່ບິດ ໂອ້ ຂາວຂະໜາດນັ້ນບໍ່? ມວຍ ມວຍລູກສາວດຽວ ເດືອນປາຍ ເກືອບຮອດ 2 ເດືອນລະມາເນາະ. ມວຍລູກສາວດຽວ ຍັນຮອດໄດ້ 2 ເດືອນ ຕັ້ງແຕ່ລະມານີ້ ຮອດ ຕັ້ງແຕ່ກ່ອນດຳນາລະມາເນາະ ມາດົນເດ້ ແຕ່ລະເທື່ອມາໄວ ໄດ້ຜົວແລ້ວກັບເມືອໄທເລີຍບາດນີ້ ຜົວກໍ ເຂົາຂັດຜິວຂັດຫຍັງຂາວຕິເນາະ ເຂົາໄປຢູ່ໃນເມືອງບາດນີ້ ບັດຊິໄປນີ້ກໍສະເພາະລະທ່ຽວອອກໄປຂັດຜິວຕະຫຼອດເນາະ ຢູ່ເຊໂປນ ຢູ່ໃນເມືອງເຊໂປນ ມັນຂັດຫຼາຍແນວແລ້ວອອກເນາະ ບໍ່ຈັກ ເຂົາລົດໄປແຊບກັນຢູ່ນອກວ່າ ແຕ່ເຮົາບໍ່ໄດ້ຮູ້ເນາະ ມົວແຕ່ວ່າທ່ຽວມາສຳພາດກັນ ຈະຂັດຜິວ ຈະຂັດຂາແລ້ວເວີຍ ຄືວ່າແລ້ວຄົນຖືກໃຈເນາະ ເຂົາຊິຂັດກັນຫຍັງກໍ ເລື່ອງຂອງເຂົາ ຂັດແລ້ວ ເຮົາກໍວາງມືໄປລະ ຊິຊອກ ເຮົາກໍວາງມືໄປແລ້ວ ກັບຄືນອີກ ແຕ່ວ່າ ເບິ່ງຄັກໆ ບາດນີ້ ແລ້ວບໍ່ໃຫ້ເອົາອີກ ອາຍຸຫຼຸດເຈົ້າຫຼາຍ ຕ້ອງເອົາຫຼຸດບໍ່ໃຫ້ເກີນ 10 ປີຊະໄປ 10 ປາຍປີ ດີແທ້ 10 ປາຍປີ ເຂົາຢ່າງໜ້ອຍນີ້ປະມານ 30 ໄປ ອັນນີ້ກະເບິ່ງ ເຈົ້າບັດ 60 ປາຍ ຜູ້ນີ້ 26 70 ຜູ້ນີ້ 26 ຜູ້ນີ້ 32 ອ້າວ ລື່ນກັນເທົ່າໃດເຂົາ 26 32 ນະ ລື່ນກັນ 4-5 ປີໜຶ່ງເດ້ 5 ປີ 6 ປີໜຶ່ງ ທຳມະດາ ສ່ຳອ້າຍນ້ອງເດ້ ສ່ຳອ້າຍກັບນ້ອງ 30 31 32 5-6 ປີນະ 5-6 ປີສ່ຳນັ້ນພໍດີ ກໍເໝາະສົມກັນຢູ່ ເຂົາກໍຍັງໜຸ່ມຍັງແໜ້ນ ອາຍຸ 32 ນ້ອງໂຫຍກໍອາຍຸ 26 26 ມາທຽບກັບເຈົ້າກໍ ເຈົ້າກໍ 60 ປາຍ ຄ່ອນ 70 70 ກໍບໍ່ໄດ້ກ່ຽວ ນ້ອງໂຫຍ ບໍ່ແມ່ນວ່າລາວປະເຈົ້າເນາະ ເຈົ້າປະລາວເອງ ຄືວ່າແຫຼະ ຄັນເຈົ້າບໍ່ໄດ້ປະລາວ ລາວກໍບໍ່ໄດ້ປະເຈົ້າຢູ່ ຕອນນັ້ນກໍຍັງຢູ່ນຳກັນ ຄັນຖ້າປານນີ້ເນາະ ນ້ອງໂຫຍນີ້ ລາວກໍດີຢູ່ເດ້ ນ້ອງໂຫຍ ໂອ້ ສຸດຍອດດີ ໄປຢູ່ເຊໂນພຸ້ນ ມັນກໍຍັງໄປຢູ່ໄປນອນນຳໝົດ ຂະໜາດມານີ້ລາວກໍຍັງ ລາວມາແຕ່ເຮັດງານນີ້ ລາວກໍຍັງເອົາຊື້ເສື້ອຊື້ຫຍັງມາຝາກເຈົ້າເນາະ ປະຕູເດ້ ເສື້ອມັກເດ້ ເບີ 88 ເສື້ອນ້ອງໂຫຍເອົາໃຫ້ລະນີ້ ເບີ 88 ນີ້ ເບີ 88 ແລ້ວນະ ທີ່ລະນຶກນ້ອງໂຫຍເອົາໃຫ້ ທີ່ລະນຶກຂອງເມຍເກົ່າ ນ້ອງມວຍ ຂອງຂວັນຊິ້ນສຸດທ້າຍ ມວຍລູກສາວດຽວ ຄິດຮອດ ຄິດຮອດຢູ່ ຄິດຮອດເມຍເກົ່າ ເຫັນບໍ່ ຟັງເລີຍໆ ເພງຄິດຮອດເມຍເກົ່າ ພໍ ໂດຍ ມັນມີອິນເຕີເນັດແລ້ວເດ້ ຢູ່ບ້ານນີ້ເນາະ ສະບາຍ ເສີດເຂົ້າໄປເບິ່ງໃນ ເຂົ້າໄປຟັງໃນຢູທູບໂລດ. ໂອ້ຍ ເອົາ ຍັງເຫຼືອແຕ່ເສື້ອບາດນີ້ ຄົນເຂົາເອົາໄປແລ້ວ ຢ່າ ຢ່າແລ້ວ ກຽດກັນຫັ້ນແຫຼະເຮີ້ຍ ມັນກົດເກນສັງຄົມມະນຸດ ເດ້ເນາະ ແມ່ນ ວ່າແນວໃດເວົ້າ ເຮົາບໍ່ເອົາກໍຜູ້ອື່ນເອົາ ມີເອົາກໍມີປະ ມີເອົາມີປະ ມີປະແລ້ວກໍມີເອົາອີກ ໂດຍ ມີເກີດກໍມີຕາຍຄົນເຮົາ ແມ່ນແຫຼະ ແນວນັ້ນ ມີຍາມຮັກ ແລ້ວກໍມີຍາມຊັງຢູ່ນຳລູກນຳເມຍ. ໂດຍ. ບໍ່ມີດອກຊິບໍ່ໄດ້ຜິດຖຽງກັນ. ແມ່ນ. ເມຍຜູ້ໃດກໍໄດ້ ມີພົບມີຈາກ ເອີ້ນວ່າ. ຕັ້ງແຕ່ພໍ່ນີ້ມັນ ເມຍແຕ່ລະຄົນນີ້ບໍ່ໄດ້ເຄີຍດ່າຈັກຄົນ ເມຍສາມຄົນ. ໂອ້ ບໍ່ໄດ້ເຄີຍດ່າກັນ ບໍ່? ບໍ່ເຄີຍດ່າເຂົາ. ອໍ ມີແຕ່ຢາກຮ້າຍແຫຼະໜີ ຢາກຮ້າຍຢ່າງໜີໂລດ ຢາກຮ້າຍ. ເມຍຜູ້ເກົ່າຫັ້ນ ລູກສາວຕົກໜອງປາ. ພໍ່ຢາກຮ້າຍຂະໜາດເດ້. ໂດຍ. ຕາຍ ຕົກໜອງປາເນາະ. ຕົກໜອງປາພໍ່ເອງແລ້ວ. ເບິດບາດນີ້ເນາະ. ແລ້ວ ນ້ອງອ້ອຍກໍ ໝົດ ໝົດ ເອົາຜົວແລ້ວ ໝົດຄວາມຫວັງ. ໂດຍ ນ້ອງໂຮຍກໍເອົາຜົວ ຢູ່ໃນບ້ານນີ້ນະ. ເມຍກົກແຮ່ງໄດ້ດີຄັກເນາະ ເອົາຜົວເປັນພາສີບໍ່ ເມຍກົກນະ? ໂອ້ ເປັນພາສີເດ້ເນາະ ພາສີເຊໂນ. ໂທ້ ຊາວສີສະຫວາດ. ໂດຍ ຍັງຊິລວຍຄັກແລ້ວປານນີ້ເນາະ. ຄົນບ້ານໜອງແວງ ແກ້ງກອກ ທາງດົງລີງ. ໂອ້ ຄົນລາວ ງາມ ໂອ້ ງາມກວ່າໝູ່ຜູ້ນັ້ນນະ. ໂດຍ ໃນຈຳນວນສາມຄົນນີ້. ໂດຍ ໜ້າມົນຂາວ. ໂອ້ ນາງສີສະຫວາດ ໂອ້ຍ ສົມຊື່ເລີຍເນາະ. ສີສະຫວາດ. ເມຍເຈົ້າແຕ່ລະຄົນສະຫຼຸບແລ້ວມີແຕ່ຄົນງາມໆເນາະ. ງາມ. ເອົາ ຜ່ານມາສາມຄົນ. ອັນນີ້ຊຸມເຈົ້າວ່າງາມບໍ່? ເອົາ ກໍງາມແຫຼະ ນ້ອງອ້ອຍ ນ້ອງໂຮຍນີ້ ສ່ຳນີ້ແຫຼະ ງາມສົມສາວອັນ ສາວບ້ານນອກ. ເອີ ສາວບ້ານໆເຮົານີ້ແຫຼະ ກໍຖືວ່າງາມແລ້ວເດ້ ສ່ຳນັ້ນໃດ໋. ອັນນັ້ນມັນສາວໃນເມືອງເລີຍ ມັນກໍງາມຢູ່ແລ້ວ. ນ້ອງອ້ອຍນີ້ກໍລາວຈ່ອຍຊື່ ຄັນລາວອັນ ບໍ່ແມ່ນຂ້ອຍບໍ່ເຫັນ ບ່າວລັດກໍເຫັນຄືກັນ ຕອນລາວຍັງຂຶ້ນໃໝ່ ອັນຕອນເອົາກັບເຈົ້າໃໝ່ໆຫັ້ນນະ ພໍ່ຕູ້. ວ້າ ຫຸ່ນລາວບັກດີໆນີ້ ສາວອ້ອຍຫັ້ນ. ບໍ່ຄິດດອກວ່າຊິໄດ້ລາວ ທັງຂາວທັງຫຸ່ນດີ. ລາວມາດຳ ລາວມາດຳລ້ຽງລູກນີ້ ຄາໄດ້ລູກນີ້ລາວດຳ. ດຽວນີ້ແຮ່ງເຕັກເຂົາ ດຳບໍ່? ເຈົ້າເຫັນເບິ່ງແລ້ວ ຈ່ອຍດຳ. ໂອ້ຍ ໜ້າບໍ່ເປັນຄົນເລີຍ. ແມ່ນແລ້ວ ເຂົາເອີ້ນວ່າແມ່ລູກອ່ອນລ້ຽງລູກເດ້. ລ້ຽງລູກແລ້ວມັນທຸກວຽກຢູ່ ທຸກເດ້ ແມ່ລູກອ່ອນລ້ຽງລູກ ລູກອ່ອນ ດຳໄຮ່ດຳນາ ໄປຫາກິນຫາຢູ່ ໜຶ້ງເຂົ້າໜຶ້ງນ້ຳ ຫາລູກ ອັນນັ້ນ 5-6 ເດືອນລູກ ລ້ຽງລູກລ້ຽງເຕົ້າ ລູກຫ້າຄົນ ລູກເຂົາ. ໂດຍ. ຫົກທັງລູກມັນ. ຄືຕອນບ່າວລັດເອົາຂຶ້ນໜ້າຈໍແລ້ວ ຕອນຍັງຢູ່ກັບພໍ່ຕູ້ຫັ້ນ ໂອ້ ຄວາມງາມນ້ອງອ້ອຍເນາະ ຫຸ່ນບັກຂາວໆນີ້ ຕອນບໍ່ທັນໄດ້ລູກຫັ້ນນະ ລາວໃສ່ເສື້ອສີເຫຼືອງເນາະ ຕອນນັ້ນຫັ້ນ ຂ້ອຍໄປສຳພາດຫັ້ນ. ຄິດເຫັນຄູ່ມື້ ຄິດເຫັນອະດີດກັບລາວ. ໂດຍ. ຄິດເຫັນບ່ອນໄປ ບ່ອນ ໂດຍ ພາກັນໄປ. ໂດຍ. ສາລະວອກ ສາລະວັນ ເຊນອກ ເຊໂນ ເມືອ ໄປ ໄປທ່ຽວ ໄປ ພາໄປຫຼິ້ນ ໄປທ່ຽວນະ ໄປຫຼິ້ນນຳໝູ່ຢູ່ເຊໂນ. ສາລະວັນກໍພາເມືອບ້ານ. ໂດຍ. ສາມຄືນຢູ່. ໂດຍ. ເມືອລາວກໍ ໄປເນາະ ພາໄປໃສກໍໄປ. ຊ່ວງຖືກກັນຮັກກັນ ໄປໃສ ຕອນຕິດກັນໃໝ່ໆ ແຮ່ງເຕັກແລ້ວ ບໍ່ແມ່ນເຮົາຊວນ ລາວຊວນໄປ. ໂດຍ. ໄປປ່າ ໄປນາລຸງ ນາເອື້ອຍ ນາຫຍັງມັນເທົ່ານັ້ນ. ໂດຍ. ຫາກິນໝາກຢາງ ໝາກໄປສັກ ໝາກສົ້ມ ໝາກນີ້ ໝາກນາວ ໝາກ ໂດຍ ໝາກກ້ຽງ. ໂອ້ ຄິດຄືນຫຼັງຄືຊິບໍ່ໄດ້ປະກັນ. ໂດຍ. ບັດມາເປັນແນວນີ້ ໂອ້ ຄົນເຮົາ ເພາະເຂົາວ່າບໍ່ມີສິ່ງໃດແນ່ນອນໃນໂລກ. ແມ່ນ ຖືກເນາະ ເພິ່ນວ່າບໍ່ມີສິ່ງໃດທີ່ແນ່ນອນ ແລ້ວກໍບໍ່ມີສິ່ງໃດທີ່ເປັນຂອງເຮົາ. ຈະຄິດ ຈະຄິດ ພະພຸດທະເຈົ້າເພິ່ນເວົ້າເນາະ ບໍ່ມີສິ່ງໃດທີ່ເປັນຂອງເຮົາແຫຼະ ຄວາມຈິງແທ້ໆນະ ມັນອຸກເລື່ອງເມຍລູກ ເປັນຂອງຊົ່ວຄາວຊື່ໆ. ອຸກແຕ່ເງິນແຕ່ຄຳນີ້ແຫຼະ ເຮົາຫຼາຍຄົນມັນແຮ່ງເສຍເງິນຫຼາຍ ເອົາມາແຕ່ໃສ ບໍ່ແຮງ. ເອົາ ດຽວນີ້ລະດັບ 30 ລ້ານຂຶ້ນໄປໄດ້ຈັ່ງໃດ ໄດ້ແລ້ວ. ໂອ້ຍ ນ້ອຍທີ່ສຸດແລ້ວ 30 ລ້ານ ນ້ອຍທີ່ສຸດແລ້ວ. ສ່ວນຫຼາຍບໍ່ຢາກໄດ້ແລ້ວ 30 ນີ້ ແບບວ່າແຈ້ງບ້ານແຈ້ງເມືອງຊື່ໄດ້ສ່ຳນັ້ນ. ແມ່ນ ຜູກແຂນຊື່ໆ ສ່ຳວ່າ ບໍ່ແມ່ນວ່າແຕ່ງງານເດ້. ຈັດງານແທ້ໆແລ້ວມັນບໍ່ໄດ້ດອກສ່ຳນັ້ນ ແບບ 40-50 ພຸ້ນ ຢ່າງໜ້ອຍ. ອັນນີ້ນະ 30 ນີ້ ເອີ້ນວ່າຜູກແຂນ ຜູກແຂນນ້ອຍ. ແລ້ວມັນກໍພໍກັບເມຍ ພໍກັບສາວອ້ອຍນີ້ກໍ 25 ລ້ານນີ້ແຫຼະ ຕອນນັ້ນເນາະ. ດອງເດ້. ອໍ ຕອນນັ້ນເງິນບໍ່ທັນໄດ້ເຟີ້ເດ້. ງົວໂຕໜຶ່ງ ເນາະ ໝົດ 25 ລ້ານຕອນນັ້ນ. ງົວໄດ້ໂຕໜຶ່ງ. ດຽວນີ້ເງິນມັນເຟີ້ແລ້ວກໍລະດັບ 40-50 ພຸ້ນແຫຼະ. ເຄື່ອງສຽງບໍ່ແມ່ນເຄື່ອງສຽງເຖົ້ານີ້ ລາວບໍ່ທັນຊື້ຕອນນັ້ນ ພໍ່ຈ້າງໃນເມືອງມາເລີຍ. ຕູ້ໃຫຍ່ ຕູ້ໃຫຍ່. ເອົາຜົວແລ້ວ ລາວກໍສ້າງຄອບຄົວໃໝ່ ກໍຢູ່ກັບຜົວໃໝ່. ຜູ້ນັ້ນກໍຍັງ ອາຍຸກໍຊິປະມານ 30 ປາຍ ຜູ້ນັ້ນກໍເນາະ. ປະມານນັ້ນແຫຼະ 30 ປາຍ 30 ປາຍ. ຜົວໃໝ່ ຜົວໃໝ່ລາວ ບັດນີ້ນ້ອງຫວຍນີ້ກໍມາ ຊ່ຳຜູ້ນີ້ຄືກັນ 30 ປາຍ 30 ປາຍອີກ ກໍຍັງວ່າ ໂອ້ ຊ່ຳມັນຕອກຢ້ຳຊີວິດພໍ່ນະ ຄິດເບິ່ງແຕ່ລະຄົນ. ໂດຍ. ຜູ້ນັ້ນກໍເຂົາວ່າ ໂອ້ຍ ແມ່ນຫຍັງ ມັນໃຜນໍເວົ້າ ເວົ້ານ້ອງອ້ອຍຜູ້ນີ້ ຄືວ່າຈົ່ມຄິດຮອດຜົວເກົ່າ. ບໍ່ ອັນແຫຼະ. ໃຜນໍເວົ້າ ຍິນຄົນ ມັນຈົ່ມ ມັນແຊັດຢູ່ໂທລະສັບບໍ? ແຊັດຫາໝູ່ຫວາ? ໂອ້ ເຂົາເຫັນ ນະ. ມັນທຸກແລ້ວເດ້ ມັນກໍເລີ່ມຄິດແລ້ວຄົນ ຫາກໍເດືອນ 6 ນະ ເດືອນ 6 ເດືອນ 7 ເດືອນ 8 ນະ ໃນເດືອນປາຍ 2 ເດືອນໜຶ່ງເດ້ ວັນທີ 30 ເດືອນ 6 ມັນນະ. ແຕ່ກະໄດ້ດີຢູ່ເດ້ ເພາະວ່າຜົວລາວຫັ້ນ ຜົວໃໝ່ລາວກໍເປັນຄົນມີງານມີການເນາະ ໄປເຮັດວຽກຢູ່ໂຮງງານບໍ ຢູ່ບໍລິສັດຊັນເປເປີເດ້ເນາະ ຜົວລາວເນາະ. ຄືວ່າຂັບລົດບໍ ຄືວ່າ ແມ່ນ. ເຮັດອາຊີບຂັບລົດໄດ໋ ເປັນພະນັກງານຂັບລົດຢູ່ບໍລິສັດຊັນເປເປີ ກໍເງິນເດືອນກໍ ໂອ້ ບໍ່ຫຼຸດແລ້ວ 7-8 ລ້ານເນາະ ກໍພໍໄດ້ກິນຢູ່ຫັ້ນນະ ແຕ່ກະໄດ້ດີຢູ່ວ່າຊັ້ນຊະ. ເອົາກັບພໍ່ຕູ້ກໍໄດ້ດີ ໄດ້ກິນເງິນເດືອນບຳນານ ເອົາກັບຜົວໃໝ່ຫັ້ນກໍໄດ້ດີຄືກັນ ໄດ້ກິນເງິນເດືອນພະນັກງານຢູ່ບໍລິສັດ ເງິນເດືອນຜົວ 7-8 ລ້ານ ພຸ້ນແຫຼະ 7-8 ລ້ານຂຶ້ນໄປພຸ້ນແຫຼະ. ຮອດລູກຮອດເມຍນີ້ບໍ່ຮອດດອກຄັບ. ອໍ ກໍຕ້ອງ ເອົາ ກໍຕ້ອງເຈົ້າກິນເຈົ້າຢູ່ຢູ່ນັ້ນ. ກໍແມ່ນແຫຼະ ມີກິນມີຢູ່ ລະດັບ 2 ລ້ານ. ຄ່າສິ້ນເປືອງເຂົາເອີ້ນນະ. ຄ່າສິ້ນເປືອງເຈົ້າ ໂອ້ ເຈົ້າຢູ່ນັ້ນເຈົ້າບໍ່ກິນ ບັດນີ້ ໃນຮອດລູກຮອດເມຍກໍ ຜູ້ນີ້ນີ້ຊິອັນນ່າ ຄືຜົວນ້ອງຫວຍນີ້ກະ ຜົວນ້ອງຫວຍນີ້ກະ ຜູ້ນີ້ນີ້ຫາເງິນອິດສະຫຼະ ຜູ້ນີ້ເນາະ. ຜູ້ນີ້ ຫາເງິນອິດສະຫຼະແລ້ວລາວ ອິດສະຫຼະ ບໍ່ມີງານສິ້ນເປືອງອີກ. ບໍ່ມີສິ້ນເປືອງປານໃດຜູ້ນີ້. ກິນໃນເຮືອນໃນຊານ ໄດ້ກໍໄດ້ຫຼາຍເດ້ ລາວຮັບເໝົາກໍ່ສ້າງເຮັດເຮືອນເຮັດຊານໃຫ້ຄົນເນາະ. ໄດ້ເທົ່າໃດກໍໄດ້ເປັນກ້ອນໂລດ. ໄດ້ເງິນເປັນກ້ອນຜູ້ນີ້ ຜົວໃໝ່ນ້ອງຫວຍນີ້. ບັດນີ້ກໍຊິໄດ້ແຮງຍ້ອນນັ້ນ ມີສວນກ້ວຍ ສວນຫຍັງ ສວນມັນນີ້ເນາະ. ສວນກ້ວຍລາວກໍບັກກວ້າງໆເຕີບ. ນາກໍມີ. ແລ້ວປູກມັນໃສ່ອີກ ນາອີກ ກໍຢູ່ແຄມນາເລີຍນະ ດິນລາວ. ຢູ່ ໃຫ້ລູກໃຫ້ເມຍກໍ ລາວເຮັດຖຽງນາໃໝ່ ຄືພໍ່ນີ້ຢູ່. ຍາມເຂົ້າຍາມນ້ຳນີ້ນອນຢູ່ຖຽງພຸ້ນແຫຼະ. ເອົາກັບພໍ່ຕູ້ກໍດີ ເອົາກັບພໍ່ຕູ້ເພິ່ນເກັບກໍດີ ໄດ້ກິນເງິນບຳນານເດືອນລະໂລດ. ກິນເງິນບຳນານແດ່ກໍລາວກໍ ຄັນຄືດຽວນີ້ໃຫ້ລາວຫາຊອກແບບນີ້ແດ່ລະ ພໍ່ບໍ່ໄດ້ໃຫ້ຢູ່ດອກ. ໃຫ້ໄປຄືກັນແບບ ກໍສົມມຸດລາວເອົາຄືນຕອນນັ້ນນະເນາະ ລາວຢາກໄປຫາເງິນກໍໄປ. ແຕ່ກີ້ມັນບໍ່ທັນຮູ້ຈັກຫຍັງເດ້ ບໍ່ທັນຮູ້ຈັກທາງໄປເດ້. ອັນນີ້ຮູ້ທາງຫາເງິນແລ້ວເນາະ ຮູ້ບ່ອນໄປຫາເງິນຢູ່ໃນເມືອງໃຫຍ່ ຫານຳກັນ. ເອົ້າ ເວລາກໍສົມມາພາຄວນເລີຍ ຊິໄດ້ກັບແລ້ວເດ້ພໍ່ຕູ້ເອີຍ ບັດນີ້ໄດ໋. ເຈົ້າ ເຈົ້າ ເອົາ ຢູ່ດີມີແຮງ ເຂັ້ມແຂງ. ສາທຸ. ເຈັບຈະໄດ້ໄຂ້ຈະມີຫັ້ນແຫຼ້ວ. ສາທຸ. ມັນມາຢ້ຽມມາຢາມກັນຄືເກົ່າ. ກິນໝີ່ກິນຫຍັງນີ້ແຫຼະ. ກິນນີ້ແຫຼະ ກິນແຕ່ຂອງລູກນີ້ແຫຼະນີ້. ກິນເຂົ້າລູກ ໝີ່ລູກ. ຝົນຕົກຝົນລິນໄປໃສບໍ່ໄດ້. ໄປໃສບໍ່ໄດ້ເດ້. ພໍ່ຄືເຂົ້າຫັ້ນ ພໍ່ກໍເບິ່ງກາຂຽວນ້ອຍໆເນາະ ພໍ່ມາກໍຍັງກິນບໍ່ໝົດ ສອງມື້ ໂດຍ ສາມມື້. ຫາຍດີຄັກແນ່ແລ້ວເນາະ ໄອເນາະ ບໍ່ໄດ້ໄອແລ້ວແມ່ນບໍ່ດຽວນີ້? ໄອກາງຄືນ. ໄອກາງຄືນເນາະ. ໂອ້ ຄັນໄອລະງັບຢາໃສ່ໂລດກາງຄືນນະ ຢ່າໄປເຊາະ. ຍັງຢູ່ຢາ. ຢາດີໄອຫັ້ນ. ເຮົາກໍກິນແຕ່ເທື່ອດຽວໜຶ່ງ. ໂດຍ ໂອ້ ຍັງຫຼາຍຢູ່ເນາະ. ຫ້າເທື່ອກິນພຸ້ນ. ໂອເຄ ໂອເຄ. ເທື່ອ.